ມາສອນວິທີເອົາເງິນເດໂມເນາະ ເຂົ້າລະບົບໄປ ມັນຈະເປັນໜ້ານີ້. ຫຼັງຈາກນັ້ນມາເຂົ້າ Trading Area ກົດ Trading Area ແລ້ວເລື່ອນລົງໄປ ເລື່ອນລົງໄປ ເຮົາຈະເຫັນບັນຊີເຮົາແຕ່ລະບັນຊີເນາະ. ເຮົາກົດເຂົ້າ Demo Account ຫຼັງຈາກນັ້ນເນາະ ເຮົາຈະເຫັນວ່າເຮົາເຄີຍເອົາເດໂມຫຼືຍັງ. ຖ້າເຮົາບໍ່ເຄີຍເອົາ ເຮົາກໍເອົາໃໝ່ໄດ້ເນາະ. ຄັນຜູ້ທີ່ເຄີຍເອົາແລ້ວ ຈະເອົາໄດ້ແຕ່ຄັ້ງດຽວເນາະ ບໍ່ສາມາດເອົາເພີ່ມໄດ້. ກົດໝາຍບວກຫັ້ນເນາະ ໝາຍບວກຢູ່ສົ້ນຫັ້ນຫວ່າງກີ້ ໝາຍບວກໂຕວົງມົນສີແດງຫັ້ນ ນີ້ ໂຕນີ້ເນາະ ໝາຍບວກນີ້. ຫຼັງຈາກນັ້ນກົດໝາຍບວກແລ້ວມັນຈະຂຶ້ນໜ້ານີ້ມາ. ຫຼັງຈາກນັ້ນເຮົາກໍຈະພິມແຕ່ລະຂັ້ນຕອນເນາະ ເລືອກນີ້ Demo MT5 ຫຼັງຈາກນັ້ນມາເລືອກ Leverage ເອົາ 1 ຕໍ່ 2000 ກົດ Confirm. ຫຼັງຈາກນັ້ນມາເລືອກ STD ກໍຄື Standard ເນາະ. ເຮົາມາເລືອກວ່າເຮົາຈະເອົາພອດຫຍັງ ມີພັນ ມີ 5000 ມີໝື່ນ ມີແສນ. ເຮົາປັ້ນພອດພັນເນາະ ຕ່ຳສຸດແມ່ນພອດພັນ. ຫຼັງຈາກນັ້ນນີ້ຊື່ຂອງເຮົາເນາະ ຂອງຂ້ອຍຊື່ມຸ້ຍເດີ. ຈາກນັ້ນເຮົາກໍຈະມາສົ່ງບ່ອນເມວ ກົດ Send ຫັ້ນເນາະ ສີດຳຫວ່າງກີ້ຫັ້ນ ແລ້ວມາເລື່ອນໂຕນີ້ໃຫ້ມັນຕົງກັບຈຸດມັນ. ຫຼັງຈາກນັ້ນມັນຈະມາສົ່ງລະຫັດເຂົ້າ Gmail ຂອງເຮົາ ພາຍໃນ 60 ວິນີ້ໃຫ້ມັນທັນເດີ. ນີ້ມັນຈະສົ່ງມາເນາະ ມັນຈະສົ່ງລະຫັດ OTP ມາ. ທາງຫົວມັນຈະເປັນ CRT ເຫັນບໍ່? ເຮົາຈະຄັດເອົາແຕ່ຕົວເລກມັນເນາະ ສີແດງໆນີ້ ຄັດລອກມາໃສ່ ຄັດລອກມາໃສ່ບ່ອນທາງໜ້າ CRT ນີ້ເນາະ. ຫຼັງຈາກນັ້ນເຮົາກໍມາກົດ Submit ກໍຖື